ໃຫ້ມັນຢູ່ເຊິ່ງຫຼັກ. ເດີ. ໝູ່ລະຊຸມໄວ້ວ່າ ເພໜຸ່ມ. ໄດ້ແລ້ວ ໄດ້ແລ້ວ ບໍ່ຊຽງ. ຕົງຫຼັກພໍດີ. ຫາພອດນີ້ 5 ລ້ານ ຫາພອດ ໜຶ່ງຄົນ. ອັນໃດເກາະ? ຫາເພັດນັ້ນແຫຼະ ຫາພອດໝົດນີ້ ນີ້ກໍຫາພອດນີ້ເປັນແປ້ນ ນີ້ໄດ້ແປ້ນເດ້ ຫົກໝົດ ອັນນີ້ກໍຫົກໝົດ ຫາແປ້ນ ຫາພອດນີ້ ຄ່າດອງ ເຮົາເຮັດດອງລູກໃຜເຮົາ. ຢາກໄດ້ຄ່າພອດ 5 ລ້ານ. 5 ລ້ານເຮົາຢາກໄດ້ ຄ່າຫາພອດ. ເອົາ ກ່ອນອື່ນພີ່ນ້ອງເອີຍ ມາຫາທາງແມ່ນ້ອງເອິງເພິ່ນອີກຮອບໜຶ່ງ. ພໍດີທາງບໍ່ຊຽງເນາະ ແລ້ວກະໄດ້ນັດທາງທີມງານວ່າຈະມາຊື້ດິນຊື້ດອນໃຫ້ກັບທາງແມ່ນ້ອງເອິງນີ້ເນາະ ພີ່ນ້ອງເນາະ. ກໍເປັນມື້ນີ້ແຫຼະພີ່ນ້ອງ ທີ່ໄດ້ນັດໝາຍກັນໄວ້. ນະຕອນນີ້ກໍເປັນເວລາກໍ 11 ໂມງປາຍເນາະ ຫຼືວ່າເກືອບໆ 11 ໂມງເຄິ່ງແລ້ວພີ່ນ້ອງເອີຍ. ແມ່ນໄດ້ນັດຊື້ທີ່ກັນວ່າຊັ້ນຊະເນາະ ຊື້ທີ່ດິນເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີ FC ເບິດສູ່ຄູ່ສູ່ຄົນເນາະ. ພົບເຈີກັນບັນຍາກາດຊ່ວງຍາມ 11 ໂມງເກືອບເຄິ່ງເນາະ. ທາງທີມງານເຮົາກໍໄດ້ມາ ຄືທາງບໍ່ຊຽງກໍໄດ້ມາຮອດລະພີ່ນ້ອງ ພ້ອມກັບທາງບໍ່ບຸນບ້ານປ່າເນາະ. ທາງບໍ່ຕູນກໍໄດ້ເຂົ້າມາເບິ່ງນຳອີກຮອບໜຶ່ງເນາະ. ພໍດີທາງບໍ່ຊຽງວ່ານັດເຂົ້າມາເບິ່ງ ແລ້ວກໍຊື້ທີ່ດິນພ້ອມກັນເດີບໍ່ຕູນເດີວ່າຊັ້ນເນາະ. ກໍເລີຍໄດ້ເຂົ້າມາເບິ່ງນຳກັນນີ້ແຫຼະພີ່ນ້ອງເອີຍ. ແຕ່ວ່າເນາະພີ່ນ້ອງເນາະ ກະພໍ່ແມ່ພີ່ນ້ອງອາດຈະພໍຮູ້ເນາະ ນາຍບ້ານໝູ່ບ້ານສະແລວນີ້ເນາະ ກະແນ່ນອນລະພີ່ນ້ອງເອີຍ ນາຍບ້ານຂຽນໜັງສືບໍ່ເປັນວ່າຊັ້ນ. ເຮັດຈັ່ງໃດຊັ້ນບາດນີ້ພີ່ນ້ອງເອີຍ ມັນຊິບໍ່ຫວິດມືໄທເຮົາບໍ່ ຫຼືວ່າຈັ່ງໃດເນາະ ຊິໄດ້ຂຽນເອງຊະບໍ່ເນາະ ບາດນີ້ພີ່ນ້ອງ. ລາຍເຊັນຂີ້ຫຼຽນວ່າຊັ້ນ ທາງບໍ່ບຸນບ້ານປ່າວ່າເນາະ. ເພາະວ່າເພິ່ນເຊັນໜັງສືບໍ່ເປັນວ່າຊັ້ນ ຊັ້ນມັນກໍຊິຢ້ານບໍ່ຫວິດໄທເຮົານີ້ແຫຼະບາດນີ້ເນາະ. ເຊັນເອງ ອ່ານເອງພ້ອມ ຂຽນເອງ ໂອ້ ຖືວ່າເຕີບໜຶ່ງເດ້ພີ່ນ້ອງເອີຍເນາະ. ເອົາ ພາບກໍຊິມືດໆແດ່ໜ້ອຍໜຶ່ງພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ບໍ່ຮູ້ວ່າເພິ່ນພ້ອມແລ້ວບໍ່ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ. ພຸ້ນແຫຼະ ທີ່ເພິ່ນກໍໄດ້ພີ່ນ້ອງເອີຍ ພາເຮືອນນ້ອງໄຫຼເພິ່ນໄປເນາະ. ນີ້ແຫຼະ ຂ້າມໄປຫັ້ນ ໝ່ອງທີ່ບໍ່ຕູນໄປເບິ່ງເມື່ອວານນີ້ແຫຼະ. ແລ້ວກໍຂະໜາດຂອງເພິ່ນກໍພໍໄດ້ລົມເຮືອນຫຼັງໜຶ່ງວ່າຊັ້ນຊະເນາະ. ແຕ່ວ່າໃນລາຄາກໍ 14 ລ້ານວ່າຊັ້ນເນາະ 14 ລ້ານ. ຂະໜາດນີ້ບໍ່ຮູ້ວ່າເທົ່າໃດກັນແນ່ພີ່ນ້ອງເອີຍ. ຖາມທາງແມ່ນ້ອງເອິງເພິ່ນກໍວ່າບໍ່ຈັກວ່າຊັ້ນເນາະ. ເພາະສະນັ້ນແລ້ວມີແຕ່ວ່າເຂົ້າເບິ່ງນຳກັນເນາະ ທາງບໍ່ຊຽງເນາະ ເປັນເຈົ້າພາບ ຫຼືວ່າໃນການຊື້ດິນດອນຕອນຫຍ້າໃນຄັ້ງນີ້ເນາະ ກະແມ່ນທາງຜູ້ໃຫຍ່ທາງບໍ່ຊຽງ ໃຫ້ທາງບໍ່ຊຽງເປັນສະພານບຸນໃຫ້ເນາະ. ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ແຕ່ກ່ອນອື່ນພີ່ນ້ອງເນາະ ດຽວບໍ່ຕູນຈະໄປຊວນທາງເຈົ້າຂອງດິນເພິ່ນກ່ອນ. ໄປ ດຽວໄປເບິ່ງກ່ອນພີ່ນ້ອງເອີຍ. ຈັກວ່າຍິ້ມເປີຍໆຢູ່ບໍ່ຈັກ ນອນຫຼັບຢູ່ບໍ່ເດ້ມື້ຄືນນີ້ກໍໄດ້ເນາະ ເພາະວ່າຈະໄດ້ທີ່ດິນໃໝ່ນັ້ນຢູ່ໃສລະບາດນີ້. ຮຶບ ນັ່ງຍິ້ມຢູ່ກັບໝໍ້ໜໍ່ໄມ້ຢູ່ບາດນີ້. ຍັງຢູ່ ຍັງຢູ່. ສະບາຍດີ ສະບາຍດີເນາະ ສະບາຍດີ. ໂອ້ ຕົ້ມໜໍ່ໄມ້. ໂດຍ. ໂອ້ ລາວງາມເປັນພິເສດເດ້ມື້ນີ້. ໂອ້ ເນາະ ທຳມະດາແລ້ວລາວກໍ ແຕ່ງໂຕງາມຕ້ອນຮັບອັນທີ່ດິນໃໝ່ເດ້. ຮະ ເນາະ ຕົ້ມໜໍ່ໄມ້ຢູ່. ບໍ່ ຂ້ອຍບໍ່ໄດ້ຢ້ານຫຍັງວ່າບຸນ. ຢ້ານໝໍ້ລົມບໍ່? ບໍ່ ຂ້ອຍຢ້ານອັນລູກໄຟປິວໃສ່ຜ້າບັດລາວຊິໄໝ້. ໄໝ້ໄປເລີຍບໍ່? ໂອ້ຍ ບໍ່ແຮງແຫຼະ ບໍ່ໄດ້ຢ້ານຫຍັງດອກ ເນາະ. ໃຫ້ໄດ້ໄປບອກເພິ່ນນະບໍ່? ຍັງ. ຮະ? ບໍ່ຍັງວ່າຊັ້ນ ແລ້ວເຈົ້າ. ອັນເຈົ້າຂອງດິນກັບນາຍບ້ານນັ້ນ. ບອກແລ້ວ. ບອກແລ້ວ. ໂດຍ. ເພິ່ນຢູ່ໃສຕອນນີ້? ຢູ່ເຮືອນ. ບອກແຕ່ເຊົ້າພຸ້ນ. ໂດຍ. ບອກເພິ່ນວ່າຈັກໂມງຊະ? ເຮົາບໍ່ຮູ້. 11 ໂມງ. 11 ໂມງ. ໄຄຢູ່. ໂອເຄ 11 ໂມງນະເນາະ. 11 ໂມງ. ໂດຍ. ໄປຊະ ມີແຕ່ພຸ້ນແຫຼະ ໄປບ່ອນພຸ້ນແຫຼະເນາະ. ອັນນີ້ ໝໍ້ໜໍ່ໄມ້ນີ້ກໍໄວ້ນີ້ກ່ອນ. ບໍ່ ໂດຍ. ມັນບໍ່ໄໝ້ດອກ ນ້ຳຫຼາຍຢູ່. ໂດຍ. ໃຫ້ນ້ອງເບິ່ງແດ່. ໂອເຄ ໂອເຄເນາະ. ໄປຊັ້ນ ມີແຕ່ພຸ້ນລະ ໃສ່ພຸ້ນ ໄປຫາທາງບ່າວຊຽງພຸ້ນລະ. ເຫື່ອໄຫຼໄຄຍ່ອຍດອກກະ ມາເປັນສັກຂີ ອັນສັກຂີ ເມື່ອຍເດ້ເນາະ. ພະຍານຢູ່ດອກ ພີ່ນ້ອງ. ເຂົ້າມາເປັນສັກຂີພະຍານ ມາເບິ່ງນຳກັນຫັ້ນແຫຼະ. ມີງົບ. ແມ່ນ. ສ່ວນບ່າວບຸນບໍ່ໄດ້ມີ ພີ່ນ້ອງ. ທັງບ່າວບຸນ ທັງບ່າວຕູນກໍບໍ່ມີຄືກັນຫັ້ນແຫຼະ. ແຕ່ກໍມາເບິ່ງນຳກັນ ເນາະ ໝູ່ຄູ່. ໂດຍ. ໄປ ອອກມານະແມ່. ໄປ ໄປເນາະ. ຮ້ອນເດ້. ຍິ້ມໄປເວີຍ ບໍ່ມີລອຍ. ຄຳຊິມີກໍແມ່ນນ້ຳຕາແຫ່ງຄວາມດີໃຈລາວວ່າ ແມ່ນຄວາມລາວຫັ້ນແຫຼະ. ມາ ບໍ່ຕິລາວ. ໂດຍ. ເຮັດໄດ້ໃດ? ໄປ. ເອົາອີກແມ່. ເອົາອີກບໍ່? ວ້າຍ ຖາມລາວກ່ອນ. ເນາະ. ຖືກກຳປັ້ນບໍ່? ບໍ່ໃຊ່ຖືກກຳປັ້ນແລ້ວນີ້ ກຳປັ້ນບໍ່ແມ່ນເນາະ. ຈັ່ງວ່າ. ຕ້ອງແມ່ນ ຕີນຟາດໂລດນະນີ້. ຕີນຟາດ ເນາະ ລຸປຸໂປ່ງມາເລີຍບາດນີ້. ເນາະ ມັນດີໆ ແບບເຮັດໃຫ້ມັນຮ້າງເນາະ ຄົນເຮົາ. ໂອ້ຍ ຫົວຊະດອກຂ້ອຍກໍໄດ້. ເນາະ ເຮັດດີເຮັດໃຫ້ຮ້າງເລີຍ. ມັກແທ້ລົມພັດກົ້ນນັ້ນຕິ. ເພິ່ນມັກໂຊໂຕ. ໂອ້ ສອນກ້ວຍບໍ່ບຸນເດ້. ກ້ວຍເລັບມືນາງນີ້ນີ້ເນາະ. ເອົາ ມີແຕ່ວ່າ ໃຫ້ເດັກນ້ອຍ ໄປບອກເພິ່ນມາເລີຍ. ເຈົ້າຂອງທີ່ກັບນາຍບ້ານນະເດີ. ໂດຍ. ໄປ ເຮົາຊິຖ່າຍຢູ່ນີ້. ໂດຍ. ໂອເຄເນາະ. ໄປບອກເພິ່ນມາກ່ອນເນາະ. ເອົາ ມາ ອັນນີ້ ສະບາຍດີເດີພໍ່ເດີ. ສະບາຍດີ. ປ້າ ເດັກນ້ອຍເນາະ. ມາ ເອົາ ໃຫ້ເພິ່ນໄປກ່ອນເດີ ທາງນັ້ນເດີ. ໃຫ້ເພິ່ນໄປກ່ອນ ທາງເດັກນ້ອຍ ມັນບັດຢ້ານໄດ້ເຮົາ. ໂດຍ ໂດຍ. ສະບາຍດີ. ໃຫ້ເພິ່ນ ກັບນາຍບ້ານໄດ້ເຊັນຂີ້ປ່ຽນຫຼາຍເດືອນເຕີບເດ້. ນີ້ບໍ່ ເວົ້ານະ ນີ້ໄດ໋ນີ້. ຕັ້ງທຸກພໍ່ແລ້ວນີ້ບໍ່? ສາຍາໃນເຊັ່ນຂີ້ເດືອນ ເນາະ ຊິກ່ອນ. ໃຫ້ເພິ່ນໄປນັ້ນກ່ອນເດີ ໃຫ້ເພິ່ນໄປຫຼິ້ນກ່ອນ. ແລ້ວບໍ່ມີບັນຫາ. ຫຼາຍບ່ອນນະ. ລູກຫຼານຊ່ອຍ. ແມ່ນ ມາແຕ່ສອງຄົນເດີ. ແມ່ນໆ ຫາມາເບິ່ງ. ທາງແມ່ນ້ອງເອິງນັ້ນກໍຊິເອົານ້ອງລາວ ແລ້ວກໍມີອີກຄົນໜຶ່ງ ກໍມີສອງຄົນເດີ. ສັກຂີພະຍານເນາະ. ຕີນັ້ນ ແມ່ນ ມີແລ້ວ ແຕ່ເອົາອີກຄົນໜຶ່ງ. ກໍມີລະໃບມັນ ກໍມີ ມີແລ້ວ ພໍ່ເຮົາເອົາມາແລ້ວ. ບ່າວຊຽງຕຽມມາພ້ອມລະ. ເພາະວ່າຕຽມມາແລ້ວເນາະ. ເອົາພີ່ນ້ອງເພິ່ນບໍ່? ແມ່ນ ສອງຄົນ. ເອົາຜູ້ໜຶ່ງບໍ່? ຮະ? ສອງ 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 ຝ່າຍລະສອງຄົນ. ຝ່າຍລະສອງ. ແຕ່ໄອ້ນີ້ໄວ້ແຕ່ ເອົາຄົນທີ່ໄວ້ນັ້ນລະ ໃຫ້ເພິ່ນຮັບຮູ້ນຳກັນ. ໂດຍ ພະຍານນັ້ນນະ. ເອົາ ເອົາ ໂດຍ ສຽງເພງຢູ່ໃສເນາະບາດນີ້? ນີ້ລະ. ປິດເພງກ່ອນທຳ ຢ້ານໄດ໋ເນາະ. ປິດເພງໃຫ້ອ້າຍໄດ໋. ໂອເຄ ປິດເພງນະບາດນີ້. ເອົາຕາມຍາດພີ່ນ້ອງມາກັນເນາະ. ພີ່ນ້ອງທັງສອງຄົນນະ. ພະຍານສອງຄົນ. ແມ່ນໆ ຖ້າຈັກໜ້ອຍເນາະ ເພິ່ນນັ້ນມາເປັນສັກຂີພະຍານນຳກັນຫັ້ນແຫຼະ ສອງກ້ຳສອງຝ່າຍວ່າຊັ້ນຊະ. ທາງແມ່ນ້ອງເອິງເນາະ ກະໄປຕາມມາ. ວັນເວລາກະມາຮອດຈອດເຖິງຕາມທີ່ເຮົານັດໝາຍກັນໄວ້ພໍດີ. ໂດຍ ສະບາຍດີເດີ ສະບາຍດີ. ແມ່ນ. ໂອ້ຍ ເອົາ ທ່ຽງ ກ່ອນອື່ນດຽວຂໍອະນຸຍາດລາຍງານໂຕກ່ອນເນາະ. ເອົາ ມາ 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 ມາ. ອັນນັ້ນ ດຽວຂໍຍ່າງມາພີ້ກ່ອນພໍ່ ມາພີ້ກ່ອນແມ່ນ້ອງເອິງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຖືວ່າເປັນວັນທີ່ລໍຄອຍສຳລັບທາງແມ່ນ້ອງເອິງ ຫຼືວ່າທາງຄອບຄົວເນາະ ຖືວ່າເປັນຈຸດເລີ່ມຕົ້ນ ຊິມອບອະນາຄົດໃຫ້ລາວປຸກສ້າງຫາຢູ່ຫາກິນຢູ່ນີ້ ບາດນີ້ພີ່ນ້ອງເນາະ. ໂດຍ. ຄັນຊິວ່າກໍມີທີ່ດິນທີ່ທາງ ແລ້ວກໍຖືວ່າສຸດແລ້ວມະນຸດເຮົານະເນາະ. ແມ່ນ. ຫາຢູ່ຫາກິນ ເຖິງຊິກວ້າງເຖິງຊິຫ້ອມ ກໍແຕ່ວ່າມັນເປັນຂອງຕົວເອງ ມັນກໍພູມໃຈເນາະ. ແມ່ນ. ແຕ່ວ່າໜຶ່ງມາສຳຄັນກໍຕ້ອງຂະຫຍັນສູ້ເພື່ອຄວາມອົດທົນຂອງຕົວເອງຫັ້ນແຫຼະເນາະ ຫາຢູ່ຫາກິນ. ເອົາ ພີ່ນ້ອງເນາະ ດຽວເບິ່ງນຳກັນຍາວໆເລີຍພີ່ນ້ອງເດີເນາະ. ມື້ນີ້ທີມງານມາເບິ່ງນຳກັນແຫຼະພີ່ນ້ອງເນາະ ການຊື້ຂາຍ ທາງອອກທາງເຂົ້າມີໃດກໍເບິ່ງນຳກັນນັ້ນແຫຼະເນາະ. ແລ້ວກໍທັງຜູ້ຂາຍ ຜູ້ມອບ ຜູ້ຮັບ ກໍຕ້ອງມີພະຍານຢ່າງລະສອງຄົນເນາະ ພີ່ນ້ອງເນາະ ເປັນພະຍານຮັບຮູ້ນຳກັນ. ຫຼັກໆເລີຍກໍທາງແມ່ບ້ານເນາະ. ໂດຍ. ສະບາຍດີພໍ່ເດີ. ໂອ້ຍ ເອົາ ແລ້ວກໍສະບາຍດີພີ່ນ້ອງນຳກັນເບິດສູ່ຜູ້ທຸກຄົນພີ່ນ້ອງເນາະ ແລ້ວກໍທາງຜູ້ໃຫຍ່ໃຈດີນຳກັນເນາະ. ໂອເຄ ເອົາ ບາດນີ້ກໍ ອັນນີ້ ນີ້ທາງຜູ້ຮັບບໍ່? ພະຍານ ພະຍານ ນີ້ນ້ອງ ຄືນ້ອງເພິ່ນແຫຼະ ຢູ່ນຳກັນນີ້ແຫຼະ. ນີ້ອ້າຍບໍ່? ຂ້ອຍນີ້ຮັບລາວ. ອັນນີ້ມາກ່ອນ ຢູ່ນຳລາວ ຢູ່ນຳຂ້ອຍ. ໃຫ້ນ້ອງ. ໂດຍ. ໂດຍ. ເອົາ ອ້າຍນີ້ໃຊ້ອີກຄົນໜຶ່ງເດີຊະ. ຄົນໜຶ່ງລາວໄປແລ້ວ. ທ່ານກະສອງຄົນເນາະ ຄົນທີສາມໃຫ້ພໍ່ນີ້ກໍໄດ້ ໃຫ້ພໍ່ຮັບຮູ້ໃນບ້ານນີ້ຖືສຸດແລ້ວເນາະພໍ່ເນາະ. ໂດຍ ໃຊ່ນັ້ນລະ ບາດນີ້ມີແຕ່ວ່າເຮົາຊ່ອຍກັນແລ້ວເອົາໄມ້ເນາະ ເອົາໄມ້ມາຝັງ. ແມ່ນ ເອົາຫາເອົາໄມ້ນະ ບໍ່ຊຽງ ເອົາໄມ້ມາປັກໄວ້ ໄມ້ມາປັກໄວ້ ໄວ້ ຫາໄມ້ມາປັກໄວ້ກ່ອນ. ນ້ອງເພິ່ນອັນນ່າ ໄປເອົາອັນໄມ້ສີ່ຫຼັກມາຝັງ. ເອົາພື້ນເຈົ້າຫັ້ນນະມາຝັງກ່ອນ. ພື້ນເຈົ້ານະ ພໍໄດ້ຂຸດຝັງກ່ອນ ພໍແລ້ວວ່າຈະຝັງຕ່າງຫາກກໍໄດ້. 9 ຄູນ 10 ນະ ຄັນຊິເວົ້າກໍເຮົາວ່າ. ນີ້ແຫຼະກໍອະທິບາຍໃຫ້ຟັງນີ້ເດີ. ຍັງຖາມນັ້ນກ່ອນ ແບບວ່າດິນລາວຂາຍໄດ້ ຂາຍໄດ້ຫັ້ນ. ບໍ່ຍາກດອກ ອັນນັ້ນກໍຈັ່ງວ່າກັນ ເຮົາຊື້ກ່ອນ ອັນນັ້ນນະ ເລື່ອງພອດເລື່ອງຫຍັງນັ້ນ ຈັ່ງຄ່ອຍວ່າກັນ. ກໍບໍ່ ໄດ້ກໍສາມາດຄົ້ນປັບເອົາເອງກໍໄດ້. ມັນກໍງາມແລ້ວນະ. ຄັບ. ມີແຕ່ເຮົາຢາກຮູ້ນັກຮຽນທາງນັ້ນທາງນີ້ຊື່ ນັ້ນກໍໄດ້ແລ້ວ ແລ້ວກໍປັກຫຼັກໄວ້. ປັກຫຼັກໄວ້ແລ້ວກໍ ໝາຍໃຫ້ຮູ້ແລ້ວ ວ່າຈັກແມັດ ຈັກແມັດ ຄູນຈັກແມັດ. ຄົນໄປປູກໝ່ອງອື່ນເນາະ. ແມ່ນ. ອັນນັ້ນແຫຼະ ຍາກດອກ ມີແຕ່ວ່າເຮົາໃຫ້ຮັບຮູ້ນຳກັນ ບ້ານໃກ້ເຮືອນຄຽງວ່າຊື້ມອບໃຫ້ລາວ. ແມ່ນ. ເອົາໄມ້ມາສີ່ຫຼັກ ຫຼັກໃຫຍ່ໆເລີຍເດີ ມາຝັງກັບສຽມນຳເດີ. ນີ້ໃຫ້ອ້າຍ ໃຫ້ນ້ອງ ອ້າຍເຈົ້ານີ້ກໍໄດ້ໄປຫາມາໄປ ໄປດຶງແລ້ວເຮົາກໍຈັ່ງຊິໄດ້ອັນນີ້ເລີຍ. ເຊິ່ງກົກເສົານີ້ບໍ່? ທາງເຈົ້າຂອງຜູ້ຂາຍນະ ໃຫ້ຮັບຮູ້ຄຸຍກັນເນາະ. ເອົາອັນນີ້ເດ້. ກໍບໍ່ເວົ້າເຖິງນະ ເລື່ອງຜົງເລື່ອງຂວັນ ແຄ່ວ່າເຮົາຈະຄູ່ໄວ້ຊື່. ອັນນັ້ນນະ ຈັ່ງຄ່ອຍວ່າກັນນະ. ແມ່ນ. ເອົາມືຊື້ກ່ອນອັນນີ້ນະ ເລື່ອງຄວາມກວ້າງຄວາມຍາວອັນນີ້ນະ ຕາມທີ່ເຮົາຄຸຍກັນ. ແມ່ນ. ເຮົາບໍ່ເວົ້າເລື່ອງກ່ອນນະ ເອົາແຕ່ວ່າດິນນີ້ ເຈົ້ານີ້ຮອດໃສ ເຈົ້ານີ້ຮອດໃສ ເຮົາແທກຈາກແດນຊື່. ໃຊ່ ແນວໃດບັດ ແນວໃດບັດ? ຈັ່ງວ່າໃຫ້ເພິ່ນຄຸຍກັນກ່ອນ. ຄຸຍກັນທາງອອກທາງເຂົ້າຫັ້ນແຫຼະ. ໂດຍ. ເອົາເນາະ. ເຈີບັດ ເຈົ້າລັກມາແລ້ວໄປ. ເຈີແລ້ວເຈົ້າ ລັກກັບສຽມເດີ ເອົາສຽມມາຂຸດ. ຖືສຽມມານຳ. ລັກກັບສຽມເອົາລະ. ເປົ້າໝາຍໄວ້ກ່ອນຫັ້ນນະ. ໝາຍໄວ້ກ່ອນແລ້ວເຮົາ ແມ່ນ ຊິເຮັດໃໝ່. ແມ່ນ ໝາຍໄວ້ພໍໃຫ້ຮັບຮູ້ຫັ້ນນະ. ຮູ້ນຳກັນນີ້ແຫຼະ. ໂດຍ ແທກກ່ອນ. ເອົາປັກນີ້. ໄລ່ຕັ້ງແຕ່ເຂດໃດ? ຝັ່ງທາງພຸ້ນຕິດຂອງໃຜ? ດຶງມາຮອດນີ້ຈັກແມັດ ແລ້ວກໍໝາຍໄວ້. ເອົາ ແມ່ນ ໃຫ້ຜູ້ຂາຍນີ້ແຫຼະດຶງໂລດ. ເອົາ ແບກຈະຕິ ເນາະ ນົວດີນີ້. ເຮີ້ຍ ໃສ່ອັນນ່າ ອ້າຍ ມາດຶງດູ ມາຊ່ອຍກັນ ມາຊ່ອຍກັນ. ເອົານີ້. ໃຫ້ສຽມແຖວນີ້ບໍ່ມີບໍ່? ຂຸດ ທາງອັນນີ້ເນາະ ທາງມັນແໜ້ນຈັບດຽວກ່ອນ. ທາງທ່ຽວ ຈັບໃສ່ລົດ ຈັບຂຶ້ນ ກໍຍົກຂຶ້ນລົດນີ້. ຍົກບໍ່? ດຶງໃຫ້ມັນຕຶງ. ມາດຶງຕຶງ ໃຊ້ຮອດໃຊ້ທາງນັ້ນນະ. ຮອດແລ້ວບໍ່? 9 ແມັດ. 9 ແມັດ 9 ແມັດດຽວ. ໂອ້ ບໍ່ ຢ່າໄປດຶງ ໃຫ້ລາວດຶງໄປໂລດ. ນີ້ ເອົາ ຈັບນີ້ບາດນີ້ ນີ້ 9 ແມັດ ນີ້ ຈັບໃສ່ນີ້ ເອົາດຶງຕົງເລີຍ. ດຶງໃຫ້ຄຶກ ໃຫ້ຕຶງໆໂລດ. ຈັບໄວ້ ໃຫ້ມັນ ໃຫ້ມັນຢູ່ເຊິງຫຼັກ. ເດີ ໝູນແລ້ວຊຸມໄວ້ເວີຍ ເຮັດໜຶ່ງ. ໄດ້ແລ້ວ ໄດ້ແລ້ວ ບໍ່ຊຽງ ຕົງຫຼັກພໍດີ. ຄ່າເຮົາພອດ 5 ລ້ານ ເຮົາຢາກໄດ້ ຄ່າດິນເຂົາເຈົ້າຈ່າຍເທົ່າໃດຈ່າຍເນາະ ເຮົາພອດນີ້ 5 ລ້ານ ເຮົາພອດດິນພົ້ນ. ອັນໃດເກາະ? ເຮົາເຮັດນັ້ນແຫຼະ ເຮົາພອດໝົດນີ້ ນີ້ກໍເຮົາພອດນີ້ເປັນແປ້ນນີ້ ໄດ້ແປ້ນເດ້ ຫົກໝົດ ອັນນີ້ກໍຫົກໝົດ ເຮົາແປ້ນ ເຮົາພອດນີ້ຄ່າດອງ ເຮົາເຮັດດອງລູກໃຜເຮົາ. ຢາກໄດ້ຄ່າພອດ 5 ລ້ານ. 5 ລ້ານເຮົາຢາກໄດ້ ຄ່າເຮົາພອດ ຄ່າດິນປັນ 3 ລ້ານ ຄ່າເຮົາພອດນີ້ 5 ລ້ານ. ມີຫຍັງຈະເວົ້າຫຍັງແມ່ຕູ້? ເຮົາເວົ້າ ເຮົາພອດນີ້ ຄ່າເຮົາພອດ ດິນເພິ່ນມາເຂົ້າ ບໍ່ໄດ້ເຕືອນ ເຮົາພອດນີ້ເດີ. ເວົ້າເລີຍນີ້ ເອົາມາເວົ້າກັນກ່ອນ. ຄ່າດິນມັນເຮັດຈັ່ງໃດ ທຳໄດ້ທຳໄດ້ ແຕ່ຄ່າເຮົາອະນາໄມເຮົາພອດ ລາວເຮັດດອງລູກລາວ ລາວພອດ ດິນໄປດິນເຂົາ ດິນເຂົາໃຫ້ພອດ ເຮົາພອດນີ້ ລາວບໍ່ໄດ້ເຕືອນເຮົາ. ເຈົ້າຢາກໄດ້ເຈົ້າກໍຄຸຍກັບຜູ້ນີ້ ບໍ່ໄດ້ຄຸຍກັບເຮົາ. ມາລົມພີ້ ມາ ມາຢືນກັບມາ ມາລົມພີ້ ໄປລົມກັບລາວໂລດ. ຄຸຍ ກ່ຽວກັບເຮົາເດ້ ເຮົາບໍ່ກ່ຽວ. ຕົກໃຈເບິດບໍ່ຕູນກໍໄດ້. ເພາະວ່າກ່ອນເຈົ້າຊິເຮັດຫຍັງ ເພາະວ່າເຈົ້າເຮັດ ເຈົ້າມາພອດດິນເພິ່ນ ເຈົ້າກໍຜິດແລ້ວ. ບໍ່ແຈ້ງແມ່ນບໍ່? ຜິດແລ້ວ ເຈົ້າຊິມາເອົາຄັບ ເຈົ້າຊິມາເອົາຄ່າພອດນຳບໍ່ໄດ້ ມັນບໍ່ແມ່ນແນວເດ້ເນາະ. ເວົ້າແນວນີ້ບໍ່ຖືກ ຖືກແລ້ວ ແຕ່ເຈົ້າພອດເຈົ້າກໍຍັງບໍ່ໄດ້ບອກເພິ່ນ ເຈົ້າຂອງທີ່ດິນ ຈັກເຈົ້າຂອງທີ່ດິນໃຫ້ພອດຫຼືບໍ່? ຮະ? ພຽງອັນຈະພອດກໍພອດ ຢ່າຊິເປືອງ. ຄັນວ່າລາວຢາກໄດ້ຄ່າພອດທີ່ຜ່ານມາ ກໍເຈົ້າຄຸຍກັບອ້າຍຜູ້ ຂາຍເດີ ບໍ່ກ່ຽວເດີ. ເຮົາບໍ່ໄດ້ຮູ້ຫຍັງເດ້ໂຕນີ້ ຜູ້ເຈົ້າຂອງດິນຊິໃຫ້ບໍ່ກໍໄດ້. ຄັນວ່າເຈົ້າຂອງດິນລາວບໍ່ໃຫ້ກໍແລ້ວແຕ່ລາວ ເພາະວ່າເຈົ້າໄປປັບດິນລາວນີ້ ມັນກໍຜິດຢູ່ແລ້ວ. ເອົາດຶງຕາມຄືເກົ່າແຫຼະ. ຕົກໃຈເບິດ ຂ້ອຍວ່າລົດຢາກໄດ້ 5 ລ້ານຄ່າພອດລາວວ່າ. ງົງເດ້ຂ້ອຍ ແມ່ນຫຍັງເດ້ຂ້ອຍບາດນີ້ວ່າ ພໍຊິວ່ານະ. ທີ່ມັນຫົກແມ່ນບໍ່ນີ້? ມັນຫົກ ແລ້ວບັດນີ້ເພິ່ນມີງານແຕ່ງລູກສາວລາວບໍ່? ແມ່ນ. ແລ້ວບັດນີ້ເພິ່ນມາອະນາໄມ ເອົາລົດມາພອດໃຫ້ມັນແປນ ແລະ ເພື່ອໄດ້ກາງເຕັນກາງຫຍັງເນາະ. ມັນກໍງານເຈົ້າເອງເນາະ ງານເຈົ້າເອງ ມັນບໍ່ໄດ້ກ່ຽວກັນ ບໍ່ໄດ້ກ່ຽວກັບເຮົາເລີຍ. ເຈົ້າບໍ່ເຮັດເຈົ້າກໍບໍ່ມີງານ ບໍ່ມີໝ່ອງຕັ້ງ. ຄຳຄືທາງອ້າຍລາວນີ້ຂໍໃຫ້ມາປັບແດ່ ແມ່ນ ຕົວນັ້ນຖືກ ໃຊ້ຈັກແມັດແລ້ວນະ? ໃຊ້ຢູ່ໝ່ອງໃດຫຼັກນະ? ມັນຕ້ອງດຶງໄປໃສ່ກ່ອນ. ກະເລື່ອງອັນນີ້ກໍສຸດແຕ່ວ່າຜູ້ເຈົ້າຂອງດິນກ່ອນໜ້ານີ້ ແລ້ວແຕ່ເພິ່ນເຄຍກັນເອງນະ ເຄຍກັນເອງ. ແມ່ນ. ພໍລາວເອງບໍ່? ພໍລາວເອງ. ພໍອັນນັ້ນເວົ້າເອງ. ອໍ ຜົວລາວຫັ້ນບໍ່? ພໍລາວ. ໂອເຄ ໂອເຄ ບໍ່ກ່ຽວກັບແຕ່ເຮົາເດ້ເດີ ໃນສ່ວນໂຕນີ້ນະ. ບໍ່ກ່ຽວໄດ໋. ຊິປັບເບິດເທົ່າໃດເທົ່າໃດກໍເຮົາບໍ່ຈັກນຳໂຕນີ້ ແຕ່ວ່າເຮົາ ໜ້າທີ່ຂອງເຮົານະແມ່ນນີ້ແຫຼະ ໃນການຊື້ຂາຍນີ້. ໃຊ້ຫຼັກເດີ ໄປເອົາຫຼັກມາແມ່ ແມ່ນ້ອງເອິງ ໃຊ້ຢືນຢູ່ຫຍັງນະ ໄປເອົາຫຼັກມາແມ່. ໄປເອົາຫຼັກເອົາສຽມໄປ. ຢືນຊຶກບໍ່ໄດ້ໄດ໋. ບໍ່ແມ່ນຫຍັງ ຝົນຊິຕົກຄຳຫົວ. ຊິຕົກຄຳກໍມັນນີ້. ໄດ້ເທົ່າໃດແລ້ວ ໄປເບິ່ງຢູ່ບໍ່ທັນ. ໂດຍ ໂດຍ ເບິ່ງດູບໍ່ບຸນ. ອັນນີ້ເທົ່າໃດນີ້ນະ? ອັນນີ້ເທົ່າໃດ? ບໍ່ຖອດເດີ ໃຫ້ຢູ່ໝ່ອງເກົ່າ ໃຫ້ຢູ່ໝ່ອງເກົ່າ. ລາວແທກແລ້ວເດີ. ຮະ? ຊ່ຳລາວແທກຕະກີ້ຫັ້ນເດ້. ຊ່ຳແທກບໍ່? ໃຫ້ຢູ່ນັ້ນເດີ ເດີ ດຽວໄປເພື່ອເຮົາດຶງໄປພຸ້ນເດ້ ໃຫ້ມັນຕົງໄດ໋. ຕົງຕົວນັ້ນ. ໂອເຄ ຈັກແມັດແລ້ວນະ? ນີ້ 8 ແມັດບໍ່ນີ້ນະ? ເທົ່າໃດລະວະ? 9 ຄູນ 9 ແມັດ 80 ໄດ໋. 9 ແມັດ 80. ບໍ່ 9 ແມັດ 80 ບໍ່? ອັນນີ້ມັນ 8 ແມັດ. 8 ແມັດ 80. 80. ເບື້ອງນີ້ 8 ແມັດ 80 ເບື້ອງນັ້ນ 9 ແມັດ 90. ມັນໄດ້ 8 ແມັດ 80 ບໍ່ ສຽງເອີຍ ຈາກພຸ້ນມາຫາພີ້ນະ. ບໍ່ແມ່ນ 9 ແມັດ 80 ເດ້. ບໍ່ໄດ້ວັດມື້ນັ້ນນະ 9 ແມັດ 80 ໄດ້ນີ້ ລາວເອງ. ຫັ້ນ ໃນຄລິບຂ້ອຍກໍໄດ້. ຫັ້ນ. ມາລະ ມັນຈະບໍ່ເຈີກັນ. ທາງພຸ້ນຫຼາຍເດ້. ຄັບ ຈັບລົງໄປພຸ້ນອີກໜ້ອຍໜຶ່ງ ຕະກີ້ນະ. ຖ້າວ່າຢູ່ໝ່ອງຕີນເຈົ້ານະ ອາດຈະຮອດ. ໂອ້ ບໍ່ ຊ່ຳນີ້ແລ້ວ. ຊ່ຳນີ້ກໍຍັງບໍ່ຮອດຢູ່ 9 ແມັດ 80. ເບື້ອງນັ້ນກໍ 9 ແມັດ. 9 ແມັດ ເບື້ອງນີ້ 8 ແມັດ 80 ເຊັນ. ບໍ່ສຽງ. ມັນກໍບໍ່ໄດ້ແລ້ວ ມັນກໍຜິດ ເບິ່ງໃນຄລິບເຮົາກໍໄດ້ ເອົາບໍ່? ຈະເວົ້າໄດ້ເລັກໆ. 9 ແມັດ 80 14 ລ້ານ ເຮົາກໍວ່າໂອເຄນຳກັນ ແຕ່ວ່າຫຍັບມາຊີ້ມັນກໍ ມັນບໍ່ໄດ້ແລ້ວເນາະ. ມັນກໍແຮງໜ້ອຍແລ້ວ. ມັນກໍບໍ່ແມ່ນສັດຈະແລ້ວວ່າ ເຮົາກໍຄຸຍກັນແຫຼະ. ເພາະວ່າເຮົາເຫັນຢູ່ນີ້ໃນຄລິບນະ ເຈົ້ານີ້ຫຍັບລົງພີ້ໜ້ອຍໜຶ່ງມື້ນັ້ນນະ ອັນນີ້ເຈົ້າຫຍັບຂຶ້ນມາພີ້ ບໍ່ ຫຼັກມັນຮອດບໍ່ຕົງອັນນະ ຫົວນະ. ແມ່ນ. ຫຍັບເຂົ້າໃນພຸ້ນ. ອັນວ່າເຈົ້າແຫວ່ງ ຄັນວ່າຢ່າງຂີ້ຮ້າຍແທ້ບໍ່ໄດ້ກໍເອົາ 9 ຄູນ 9 ຊະ. ເອົາ ສະໝັກຍາເນາະ. ເອົາ 9 ຄູນ 9 ມັນຈຶ່ງງາມ. ອັນນີ້ມັນບໍ່ຮອດ 9 ຊ້ຳ. ພຸ້ນແຫຼະ ດຶງໄປເບິ່ງໂລດ ບໍ່ສຽງວ່າຮອດໃສ ດຽວຊິເບິ່ງໃຫ້ຢູ່ໝ່ອງນີ້. ເອົາ ຄັນວ່າບໍ່ໄດ້ແທ້ກໍເອົາແມັດ ເອົາ 9 ແມັດຊະ. ນີ້ ຈັບໄວ້ 9 ແມັດນະ ໂດຍ 9 ແມັດ. ເອົາ 9 ແມັດ. ເດີ. ຖືກຕ້ອງ. ໂອເຄ ປັກໄວ້ໂລດຢູ່ພຸ້ນນະ. ຖືກຕ້ອງ. ບໍ່ ຮູນັ້ນແຫຼະ ຮູນັ້ນແຫຼະ ໝ່ອງເກົ່ານະ. ໂອເຄ ບໍ່ຕ້ອງໂຍກດອກ. ມີແຕ່ສຽມ. ນີ້ ດຶງໄວ້ນີ້ ບໍ່ຕ້ອງໃຫ້ມັນໄປໃສໂຕນີ້. ຈັບໂຕນີ້ ໃຫ້ມັນເຂົ້າໄປພຸ້ນນະ ໂຕນີ້ຫຍັບກໍໄດ້ນີ້. ຮະ ດຽວໃຫ້ເພິ່ນປັກກ່ອນວ່າມັນຮອດໃສເດ້. ໂອເຄ ເຮົາຈະຮູ້ແລ້ວວ່າມັນຈາກນີ້ໄປກໍ 9 ຈາກພຸ້ນມາພີ້ກໍ 9. 9 ເນາະ ປະທານເນາະ. 9 ບໍ່ສຽງເອີຍ. 9 ຄູນ 9 ທາງນີ້ກໍຊິ ນີ້ບໍ່ ຫຼັກໂຕນີ້ເນາະ. ຍ່າງເຂົ້າໄປໃນພຸ້ນລະ. ເອົາມີດມາຖາງ. ໃຊ້ອັນແມ່ນ້ອງເອິງ ສຽມເດ້ ເອົາມານີ້ ມາຂຸດໃຫ້ມັນແໜ້ນນີ້ ຖາງໄວ້ກ່ອນ ໃຫ້ມັນແໜ້ນກ່ອນ ນີ້. ຈະມີຊິໂຍກໄປໂຍກມາຊິ. ແມ່ນ ຂຸດໂລດໝ່ອງເສົານະ. ໂອເຄ ຖາງໄວ້ກ່ອນ. ຈະໄດ້ຮູ້ ຂຸດລົງໂລດ ໃຫ້ມັນແໜ້ນໆ. ນັກລ່າຂຸດໜໍ່ໄມ້ ຄືບໍ່ມີແຮງແທ້ມື້ນີ້ເນາະ. ເນາະ ເປັນນຳມັນ ເອົາທາລິບສະຕິກນີ້ບໍ່ ເບິດແຮງນີ້. ຕິກເບິດອາຍຸບໍ່? ຕິກເບິດອາຍຸນະ. ດຽວຈັກໜ້ອຍ ເດັກນ້ອຍ ແປັບໜຶ່ງ ໃຫ້ລາວຂຸດຝັງນີ້ກ່ອນ ຈັ່ງໄປເບິ່ງນຳກັນ. ແມ່ນ. ເອົາຕອກລົງ. ໂອເຄ ແລ້ວເຮົາຈຶ່ງຂຸດເອົາຫຼັກໃຫຍ່ກວ່ານີ້. ແມ່ນ ອັນນີ້ໝາຍໄວ້ ໝາຍພໍ ຊົ່ວຄາວກ່ອນ. ເອົາ ດຽວເຮົາວັດແລ້ວ ແລ້ວຈັ່ງໄປຈົດບົດບັນທຶກ ພີ່ນ້ອງເອີຍ. ໂດຍ. ເອົາວັດໃຫ້ຮຽບຮ້ອຍກ່ອນ. ໄປ ເຂົ້າໄປໃນພຸ້ນບາດນີ້. ໃຫ້ເຂົາວັດກ່ອນ. ໂດຍ ວັດແລ້ວຈັ່ງຈົດບົດບັນທຶກ. ເຂົ້າໄປໃນພຸ້ນລະ. ຕອກຫຼັກກ່ອນຈັ່ງ. ອັນນັ້ນກໍເກົ້າບໍ່? ເກົ້າໄປເລີຍເນາະ. ເກົ້າ. ບໍ່ໄດ້ມີລະເບີດບໍ່? ບໍ່ແນ່ເດ້ແຖວນີ້. ຈັກວ່າຊຸມໆຢູ່ຈັກ. ມັນກຳລັງຫ່າງ. ກຳລັງແລ້ວມື້ເຊົ້ານີ້ນະ. ຢ່າໄດ້ ບໍ່ໄປນຳໄດ້ຊະ. ເວົ້າໄດ້ນີ້. ປອດໄພ ປອດໄພ. ປອດໄພເນາະ. ຊຽງໄປຜູ້ດຽວ. ໃຄຢູ່. ເພິ່ນເກັບລາຍລະອຽດຂໍ້ມູນ. ໂດຍ. ຕວດເຊັກວ່າມັນມີລະເບີດຫຼືບໍ່ເນາະ. ເກັບກຳຂໍ້ມູນກັນ. ບໍ່ເກັບນຳດອກຕົວນີ້ ຮູ້ສຶກວ່າຢ້ານ ຖືກ ມີ ຢ້ານຖືກສະເກັດມັນບໍ່? ຢ້ານຖືກສະເກັດມັນ ຢ້ານບໍ່ມີຢາຮັກສາ. ໄປ. ລອງເບິ່ງດູບັດນີ້ ໄປດຶງພຸ້ນລົງພຸ້ນດູ. ເອົາ ມີແຕ່ວ່າ ນະຕອນນີ້ກໍແມ່ນເຮົາຈະວັດກ່ອນ ຈະວັດຈະແທກກ່ອນພີ່ນ້ອງເອີຍ. ແທກໃຫ້ຮູ້ວ່າແຕ່ລະຝັ່ງມັນໄດ້ຈັກແມັດຈັກແມັດ ແລ້ວເຮົາຈັ່ງຄ່ອຍໄປຈົດໄປແຕ້ມອີກຮອບໜຶ່ງເນາະ. ເຮົາຮູ້ແລ້ວວ່າຈາກນີ້ໄປຮອດນີ້ ຄືຕົວນີ້ລະພີ່ນ້ອງ 9 ຄູນ 9 ສະຫຼຸບງ່າຍໆເນາະ ໄປຮອດພຸ້ນ ຈາກຫຼັກນີ້ຂຶ້ນໄປຮອດຫຼັກນັ້ນເນາະ. ນີ້ ມັນຕິດກັບຕົວນີ້. ຫົກເນາະ ນີ້ເດ້ພີ່ນ້ອງ ຫຼັກນີ້ ສັດເຂົ້າໄປໃນພຸ້ນ ແມ່ນບໍລິເວນພື້ນທີ່ຕົງນີ້ນະ ແມ່ນດິນເພິ່ນຊື້ ວ່າຊັ້ນຊະ. ໄປ ດຽວຈັ່ງຄ່ອຍຈົດແຕ້ມນຳກັນພີ່ນ້ອງເອີຍ ເອົາໝ່ອງໃດດີເນາະ. ມາ ບາດນີ້ພີ່ນ້ອງເອີຍ ມານັ່ງຢູ່ໃຕ້ຕາລ່າງເຮືອນ ຕຽມຈົດແຕ້ມກັນແລ້ວບາດນີ້ເນາະ. ເນາະ ເອົາ ຮ້ອນຊ້ຳບໍ່ຊຽງເອີຍ. ຊິວ່າແນວໃດເນາະ ໄວ້ໄດ້ ຂ້ອຍ ທົ່ວແລ້ວກໍຢາກໃຫ້ຜ່ານລຸລ່ວງໄປດ້ວຍດີຫັ້ນລະພີ່ນ້ອງ ເບິ່ງ ໂດຍ ກັນຫັ້ນແຫຼະ. ກໍບໍ່ໄດ້ຢ້ານຫຍັງ ຢ້ານແຕ່ຝົນຕົກຮຳນີ້ ຝົນຕົກຮຳຫັ້ນແຫຼະເນາະ. ແມ່ນ. ເອົາ ອັນນີ້ໃບນີ້ບໍ່ຊຽງຊື້ມາຮຽບຮ້ອຍພີ່ນ້ອງ ຕຽມມາໃຫ້ເບິດແລ້ວ. ໂດຍ. ບໍ່ຍາກ ເປັນປຶ້ມມິກເປັນສໍ. ເອົາ ລົບກວນເບິ່ງເດີຄັບ. ໂດຍ ໂດຍ ໂດຍ. ເອົາ ພໍ່ ເອົາອອກມາສອງໃບ ເອົາໃບ. ໂດຍ ສະບາຍດີເດີພໍ່ບຸນເດີ. ມາ ມາ ກຳລັງຈົດແຕ້ມ ວັດແທກຮຽບຮ້ອຍແລ້ວ. ມີແຕ່ວ່າຂຽນລາຍລັກອັກສອນລົງບົນກະດາດນີ້ແຫຼະບັດນີ້. ໃຫ້ມັນແລ້ວມັນທົ່ວເບິ່ງນຳກັນຫັ້ນແຫຼະ. ໃຊ້ດິນຢູ່ບໍ່ ຈັກຜູ້ບໍ່? ໂດຍ ຢູ່ລຸ່ມພຸ້ນແຫຼະ. ຂຶ້ນນັ່ງແລ້ວນະ ບໍ່ຊຽງເອີຍ ມັນຈ້ອມແທ້. ໂດຍ ແມ່ນ. ເປັນຜູ້ສາວແລ້ວບັດນີ້ເນາະ. ປະລອຍຢູ່ ເພິ່ນບໍ່ຢາກຈື່. ເພິ່ນຈົດແລ້ວພີ່ນ້ອງ 9 ຄູນ 9 ວ່າບຸນເດ້. 9 ຄູນ 9 ເດີ ງາມເດ້ເນາະ ງ່າຍໆເດີ. ເກົ້າໜ້າເກົ້າຫຼັງ ກົມເດີ. ຊິໄດ້ກ້າວໜ້າສັກທີເນາະ. ແມ່ນ. ເນາະ ນ້ອງເອີຍ ຈັກຊິກ້າວໜ້າຫຼືຊິກ້າວຫຼັງແລ້ວ. ກ້າວໜ້າຕິ ໄປໜ້າຢ່າງດຽວແມ່. ຢາກເຫັນລາຍເຊັນເນາະ. ໂອ້ ຄັກໃດ ບໍ່ ເຫັນແຕ່ໝູ່ເວົ້າວ່າລາຍເຊັນລາວນີ້ລຸ້ນລາຍເຊັນຂີ້ເດືອນບໍ່ ລາວວ່າເດ້. ຈັງຫວະແທ້ ບໍ່ຍັງເອົາເບົາຕູນ. ໂດຍ. ອັນຕະລາຍເດ້ນີ້. ແມ່ນບໍ່? ໂອ້. ເນາະ ໂອ້ຍ ຕາຍແລ້ວນີ້. ລືມ ລືມ ລືມ. ຈົດກ່ອນພີ່ນ້ອງເນາະ ຈົດລາຍລະອຽດກ່ອນ. ຍັງເດືອນ 7 ບໍ່? ເດືອນ 7 ວັນທີ 30 ເດືອນ 7 ແມ່ນ 10 ເດືອນ 7. ເນາະ ອ່ານ 33 ມາ ໄປຄືໄປ. ອາຍຸ 33 ປີ ບໍ່ຕູນກໍຄິດວ່າເພິ່ນຍັງເປັນລຸ້ນນ້ອງຢູ່ຊັ້ນດອກ. ຄືປະລອຍຢູ່ເນາະ. ປະລອຍຢູ່ ບໍ່ແມ່ນຈ້ະເນາະ. ມາມື້ຄືນນີ້ ເຂົ້າມາແຕ່ງໜ້າແຕ່ງຕາວະ. ໂອ້ ລາວປະລອຍເລີຍນີ້ນະ. ແຕ່ຂາດຢ່າງດຽວບໍ່ມີນ້ຳຫອມ. ສີດໃຫ້ເພິ່ນຈັກບາດຕິ. ຄຸມໃສ່ແລ້ວໜ່ວຍເນາະ. ໜ່ວຍຍັງຢູ່ກໍໃສ່ໂລດລະ. ບໍ່ ໃສ່ຄຸມຫົກເນາະ. ຄຸມຫົກ. ໜ່ວຍຫົກ. ຄຸມຫົກກໍຄືໜ່ວຍຫັ້ນລະ. ເນາະ ໜ່ວຍຊື່ເນາະ. ເບິ່ງແລ້ວກໍເດີ ຂໍຈົດໄດ້ ໃຈເຢັນໄດ້. ໃຫ້ມັນຖືກມັນຕ້ອງຫັ້ນແຫຼະ ເບິ່ງຫັ້ນແຫຼະ. ຖືກເດືອນນັ້ນ. ເອົາ ຈັກໜ້ອຍໜຶ່ງພີ່ນ້ອງເອີຍເນາະ ຖືວ່າມາໄລຍະໜຶ່ງແລ້ວ ໃກ້ຈະໄດ້ເຊັນຊື່ເນາະ ພະຍານ ທັງຝ່າຍຊື້ ແລະ ຝ່າຍຂາຍ ນະຕອນນີ້ເນາະ. ເອົາ ໂຈະຈັກໜ້ອຍໜຶ່ງພີ່ນ້ອງເອີຍ ໃຫ້ແລ້ວໃຫ້ທົ່ວກ່ອນເນາະ. ຄືລາຍເຊັນຜູ້ຂາຍອີກຮອບໜຶ່ງ ນີ້ ໂອ້ ບໍ່ ນີ້ຕົວນີ້ ຜູ້ມອບນີ້ ໃຫ້ອ້າຍລາວຂຽນ. ຂຽນຊື່ຫັ້ນແຫຼະ. ຂຽນຊື່ອ້າຍ ອ່ະ ຈ້ຳບາດນີ້ນະເນາະ ຂອງເຈົ້າ. ເກັບປິດຝາໄວ້ກ່ອນບາດນີ້. ສຸດທ້າຍທ້າຍສຸດນີ້ ອັນນ່າ ທາງຕະລຸ່ມພຸ້ນເລີຍສະອາດບໍ່ອີກເນາະ ທາງອັນນ່າ ເຈົ້າວ່າທາງໃນບ້ານບໍ່ຈັກ ຊິເຫັນອີກບໍ່? ເບິ່ງດູ ໄດ້ເບິ່ງເນາະ ໃນບ້ານຕິແຕ່ເກົ່າ ອັນເບິ່ງໃຫ້ບໍ່ບຸນຕະລຸ່ມ ນີ້ ນີ້ ນາຍບ້ານຕົວນີ້ ນາຍບ້ານເຊັນເນາະ ນີ້ນາຍບ້ານລະບໍ່? ບໍ່ ອັນປະທັບຕາເດ້ ປະທັບຕາກໍ ເຈົ້ານີ້ເນາະ ທັບເອງ ມັນໃຫ້ທັບເອງ ອໍ ທັບເອງແລ້ວເນາະ ໃຊ້ອັນທັບຢູ່ໃສເຈົ້າພໍ່ ຢູ່ເຮືອນບໍ່? ຜູ້ກ່ຽວຂ້ອງດ້ວຍພະຍານທັງສາມ ທັງ ດຽວລາວໄປທັບເອງ ຈົບແລ້ວຊະເນາະ ມີແຕ່ວ່າເຮົາເອົາໃບຕົວນີ້ໃຫ້ເພິ່ນໄປທັບຕາເນາະ ໂອເຄ ໂອເຄ ເອົາ ຖືວ່າຮຽບຮ້ອຍແລ້ວນະ ມີແຕ່ວ່າເຫຼືອທາງ ອ່ານກ່ອນບາດນີ້ ອ່ານລາຍລະອຽດກ່ອນພີ່ນ້ອງ ໂດຍ ເອົາ ຟັງນຳກັນເດີ ວັນທີເບີໃນ ວັນທີ 30 ນີ້ວັນໃນ ວັນທີ ບໍ່ ແມ່ນລະ ທີ 30 ວ່າບຸນຕັ້ງຕາລໍຄອຍ ໃສ່ ກ່ອນເດີເຊັນ ຍັງ ອັນນີ້ນະ ຂຽນຊື່ກ່ອນ ຂຽນຊື່ແລ້ວກໍພ້ອມລາຍເຊັນອີກ ນີ້ເຫັນບໍ່? ຄັກໆໆໆ ເຫັນບໍ່? ນີ້ ຮຽບຮ້ອຍ ໂອ້ ໄດ້ການ ໄດ້ການ ເອົາ ດຽວໃຫ້ພໍ່ເພິ່ນອ່ານປະຫວັດ ຖືວ່າໄດ້ຈົດໄດ້ແຕ້ມເນາະ ເປັນທີ່ຮຽບຮ້ອຍລະບາດນີ້ ໃສ່ຈຳນວນເງິນນຳເດີ ຈັກໜ້ອຍວ່າຊິລືມໄດ້ຫາຈັກລ້ານເດ້ ວ່າແລ້ວຫັ້ນເນາະ ໂອເຄເນາະ ໄປຊັ້ນ ຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍເນາະ ສະບາຍດີເດີພີ່ນ້ອງເດີ.